ວ່າ FC ຫຼາຍທ່ານເນາະພີ່ນ້ອງ ກະຊິດີໃຈ. ຄືໃຫຍ່ແທ້ກະເປົານີ້? ມັນປຸ້ງ ເຮົາໃສ່ເຄື່ອງ ມັນປຸ້ງ. ໂດຍ. ໂອ້ ເງິນກ້ອນນີ້ບໍ່ລະ ຊິໄປຝາກມື້ນີ້ຫະ? ໂດຍ. ໂອ້ ລວມທັງໝົດນີ້ເທົ່າໃດນີ້ຫະ? ມີ 7 ລ້ານ. 7 ລ້ານ. ໂດຍ. ໂອ້ ເປັນເງິນກ້ອນແລກທີ່ເກັບເງິນໂຕເຮືອນ. ໂອ້ ໂຕເບີກເບິ່ງໜຶ່ງ. ຖືວ່າໄດ້ 5 ລ້ານນີ້ຍັງບໍ່ໄດ້ຊື້ຫຍັງ. ໂດຍ. ແລະເງິນ 2 ລ້ານໃຫ້ແມ່ນເງິນເກັບຜ່ານມາ. ທ່ານທີ່ເພິ່ນເຄີຍເປັນກຳລັງໃຈ ແລ້ວກໍເຄີຍສະໜັບສະໜູນລູກມາຕະຫຼອດ ກໍຂໍໃຫ້ເພິ່ນສຸຂະພາບແຂງແຮງເດີ. ແລກໆກໍຄືແມ່ລັດ ແມ່ເດືອງ ແລ້ວກໍແມ່ບິງ ພໍ່ເພັດ ທີ່ເພິ່ນເຄີຍຊ່ອຍລູກມາຕັ້ງແຕ່ລູກມາເຮັດເຮືອນຂອງແມ່ຕູ້ຄຳໃໝ່ໆ ຈົນຮອດ ເອົາ ພີ່ນ້ອງເອີຍເນາະ ເປີດພາບມາບັນຍາກາດຊ່ວງເຊົ້າໆ ພີ່ນ້ອງເອີຍ ເຂົ້າມາຫານ້ອງສາວກັບນ້ອງຊາຍຄືເກົ່າເນາະ ເຂົ້າມາຫານ້ອງພູວົງ ພີ່ນ້ອງເອີຍ ແລ້ວກໍນ້ອງວັນ ບຸກວຽກບຸກງານຄືເກົ່າ ນ້ອງສາວນ້ອງຊາຍ. ສະບາຍດີເດີນ້ອງ. ໂດຍ ສະບາຍດີ. ເອົ້າ ແມ່ນໃຜນະທາງຫຼັງນະ? ສະບາຍດີນ້ອງຕູນ. ໂດຍ ມາແຕ່ເຊົ້າບໍ່ລະ? ຍິ້ມແຕ່ເຊົ້າແທ້ນ້ອງຕູນມື້ນີ້. ສະບາຍດີເດີນ້ອງວົງເດີ. ໂດຍ ເຮັດຫຍັງຫັ້ນລະ? ໂອ້ ເກັບມ້ຽນ. ຂະຫຍັນແຕ່ເຊົ້າແທ້ວັນທອງນີ້. ຖົມອັນນີ້ ແມ່ນແຫຼະເນາະບາດນີ້. ໂດຍ ຍັງແຕ່ເຮືອນຄົວ ຍັງແຕ່ເຮືອນຄົວ. ວັນທອງ ອ້າຍພາມີມີແນວຊິຖາມ. ໂດຍ ມີແມ່ເພິ່ນ ບາງທ່ານເພິ່ນ ອ້າຍເອົາຄລິບລົງແລ້ວເພິ່ນວ່າ ແມ່ຕູ້ຄຳຊິຂຶ້ນເປັ່ງນ້ຳຈັ່ງໃດວະ ມັນຄືສູງແທ້ ເພິ່ນວ່າ. ໂອ້ ຍັງຊິໄດ້ຕໍ່ທໍ່ລົງມາ ຕໍ່ທໍ່ລົງມາບໍ? ໂດຍ. ໂອ້ ລອງສາທິດໃຫ້ແມ່ FC ເບິ່ງດູຫາ. ເພິ່ນວ່າແມ່ຕູ້ຄຳຊິຂຶ້ນເປີດໄດ້ບໍ່ ມັນຄືສູງແທ້ ເພິ່ນວ່າ. ກໍຂຶ້ນຈັ່ງຊີ້ແຫຼະ ເຮົາຊິຊື້ທໍ່ມາຕໍ່ລົງໃສ່ ແລ້ວເຮົາຊິເປີດວາວຕົວນັ້ນໄວ້ເລີຍ. ເປີດໄວ້ເລີຍ. ແມ່ນ ດຽວເຮົາຊິຕໍ່ລົງມາລຸ່ມ ແລ້ວຊິໃສ່ກັອກຢູ່ທາງລຸ່ມ ເອົາ ບັດເວລາໃສ່ເຮົາກໍເປີດກັອກຢູ່. ໂອ້ ເພາະວ່າຍົກຂຶ້ນສູງ ຢາກໃຫ້ນ້ຳມັນໄຫຼສະດວກສະບາຍເນາະ. ແມ່ນ ເພິ່ນໃຊ້ມັນກໍສະບາຍ ແບບບໍ່ໄດ້ທ່ຽວເປີດຫຼາຍເທື່ອ. ໂດຍ. ມີແຕ່ເຮົາປົມຂຶ້ນມາປະໄວ້ ມັນເຕັມແລ້ວເຮົາກໍຈຶ່ງຄ່ອຍໃສ່. ປົມນີ້ກໍແລ່ນທໍ່ຂຶ້ນບໍ? ແມ່ນ. ໂອ້ ແລ່ນທໍ່ຂຶ້ນ ແຫຼະພີ່ນ້ອງເອີຍ ຄືຄວາມໝາຍແລ່ນທໍ່ມາຈາກປ້ຳນ້ຳຊຳເມິດເນາະ ຕໍ່ອອກມາຈາກໄດເນາະ ແລ້ວມາຂຶ້ນໄວ້ແທ້ງ ແລ້ວເຮົາຈະບໍ່ໄດ້ໄດຕະຫຼອດ ເວລາເຂົ້າຫ້ອງນ້ຳຫ້ອງໃນ ແລ້ວມັນຊິສະດວກສະບາຍເນາະນ້ອງເນາະ. ແລ້ວມັນກໍບໍ່ເປືອງໄຟປານໃດ. ໂດຍ ເອົາ ຄືດີແທ້ແນວຄິດນີ້. ແບບຢາກໃຫ້ແມ່ຕູ້ເພິ່ນແບບໃຊ້ສະບາຍ ແບບ ໂດຍ ເຂົ້າແດ່ແຫຼະ ແຕ່ບໍ່ຢາກໃຫ້ ແລ້ວຊິເຈາະໃນນີ້ບໍ່ ບາດນີ້ຫັ້ນນ້ອງ? ໂດຍ. ໂອ້ ເຈາະເຂົ້ານີ້ແລ້ວກໍ ເຂົ້າຫ້ອງນ້ຳຫ້ອງໃນເນາະ. ໂດຍ. ລອງແລ້ວບໍ່ຫ້ອງນ້ຳ ແມ່ຕູ້ຄຳໄດ້ລອງແລ້ວບໍ່ແມ່ຕູ້? ລອງຫ້ອງນ້ຳແລ້ວບໍ່? ຍັງບໍ່? ນີ້ເພິ່ນຊວນຖົມ. ໂອ້ ກິນເຂົ້າແລ້ວຕຸນ. ໂອ້ ກິນກັບຫຍັງຫັ້ນລະ? ກິນປາ. ກິນກັບປາ. ປາຫຍັງ? ປາຄໍ່. ປາຄໍ່. ເອົາ ເຈົ້າໄປຫາບໍ່? ໃຜເອົາໃຫ້ຫະ? ປ້າແມ່ເຖົ້າ. ປ້າແມ່ເຖົ້າ. ໂອ້ ສະບາຍດີເດີແມ່ຕູ້ເດີ. ສະບາຍດີ. ໂດຍ ຫຼານສາວກັບຫຼານຊາຍ. ເດ້ ເຮືອນຄົວເຈົ້າແມ່ຕູ້ງາມຢູ່ບໍ່? ແບບດຽວກັບຂອງເຮົາຢູ່ເຮືອນເລີຍ. ຂອງແມ່ຕູ້ເຮົາກໍແບບຊີ້ແຫຼະແມ່ເຖົ້າເອີຍ. ທາງນີ້ບໍ່? ໂດຍ. ເດ້ນີ້ ດັງໄຟຢູ່ນີ້ເນາະ ເພາະວ່າແມ່ຕູ້ຢ້ານອັນເຮືອນດຳເດ້. ແມ່ນ. ເພິ່ນເທຄານແລ້ວ ນ້ອງວັນເທຄານວານນີ້ ແລ້ວເອົາສັງກະສີມ້າງໂຕນັ້ນມາແມ່ຕູ້ເອີຍ. ໂດຍ. ມ້າງໂຕນັ້ນມາ ແລ້ວກະ ແມ່ຕູ້ເຈົ້າແປກໃຈຢູ່ບໍ່ ວັນທອງຄືປະໄວ້ສູງແທ້? ແມ່ຕູ້ ຄັນເຈົ້າຂຶ້ນນີ້ຊິບໍ່ໄດ້ເລີຍເນາະຕູ້ເນາະ. ໂດຍ. ມາເບິ່ງພີ້ຕູ້. ນີ້ໄດ້. ໃຫ້ແມ່ຕູ້ມາພີ້ກ່ອນ. ນີ້ໄດ້ ແມ່ຕູ້. ແມ່ຕູ້ງົງບໍ່ຕູ້? ເອົາ ຄືເອົາຂຶ້ນສູງແທ້ເລີຍເນາະ ແມ່ຕູ້ວ່າເນາະ. ເອົາຂຶ້ນສູງນະ ເພື່ອຊິຕໍ່ລົງມາໃສ່ຫ້ອງນ້ຳເລີຍແມ່ຕູ້ເອີຍ. ໂດຍ. ແມ່ຕູ້ກໍ ເອົ້າ ເຮັດແນວໃດເນາະ ຊິຂຶ້ນໄດ້ເນາະ ລາວວ່າ ແລ້ວມັນສູງແທ້ນີ້ ລາວວ່າ. ເອົາເປັນຢູ່ເດ້ ຊິເປັນໄດ້ເນາະ. ເອົາ ບັດນີ້ຫັ້ນນ້ອງ ສົມມຸດວ່າແທ້ງນ້ຳນີ້ ເຮົາຫາວິທີໃດທີ່ວ່າເຮົາຈະເຮັດມຸງໄດ້ ເພາະວ່າຢ້ານມັນດອກຫັ້ນນະ ມັນຜຸພັງ. ມີແຕ່ເຮົາຊື້ນັອດມາແລ້ວໃສ່ ແລ້ວກໍຊື້ເຫຼັກມາເຈາະ ເຮັດເປັນໂຄງເຫຼັກ. ເຮັດເປັນໂຄງເຫຼັກບໍ? ໂດຍ. ອໍ. ຫຼືວ່າຄັນຊິເຮັດເປັນໄມ້ກໍໄດ້ຄືກັນ. ເປັນໄມ້ເຮັດຈັ່ງໃດຫານ້ອງ? ເປັນໄມ້ເຮົາກໍເຈາະພື້ນ ແລ້ວເຮົາກໍຕອກໄມ້ລົງ ແລ້ວເຮົາກໍໃສ່ຕະປູຕີຕອກຈິກເອົາ ແລ້ວເຮົາເຮັດຮາວອ້ອມຂ້າງແບບດຽວ ໄດ້ເນາະ. ໂດຍ. ແລ້ວຈັ່ງຄ່ອຍຕອກໄມ້ໃສ່ທາງເທິງ. ໂດຍ ເພາະວ່າອັນຢ້ານມັນແບບຜຸພັງນ້ອງເອີຍເນາະ ແມ່ຕູ້ເນາະ ມັນຫຼາຍປີແລ້ວ. ໂດຍ ແມ່ນ. ໂດຍ. ແຕ່ວ່າຄັນເຮັດໂຄງໄມ້ນີ້ ມັນບໍ່ຫຍັງອີກປານໃດ ເພາະວ່າເຮົາບໍ່ໄດ້ຈົ່ງເຫຼັກຂຶ້ນເດ້ ເພາະວ່າ ໂອ້ ບໍ່ໄດ້ອັນນີ້ແຕ່ທຳອິດແລ້ວ ເຮົາກໍ ໂດຍ ກົດເຫຼັກລົງໃສ່ດຸມນີ້ເບິດ. ເຮັດຈັ່ງໃດເນາະບາດນີ້ພີ່ນ້ອງເອີຍ ຫຼືວ່າເຮັດເປັນໂຄງເຫຼັກກໍໄດ້ຢູ່. ມັນກໍຍັງພື້ນທີ່ຫຼາຍເນາະ. ແມ່ນ. ດຽວຫາເນາະ ໃຫ້ນ້ອງວັນທອງເພິ່ນຫາວິທີເຮັດໃຫ້ກ່ອນພີ່ນ້ອງເອີຍ ວິທີທີ່ວ່າມັນຈະບໍ່ຜຸພັງເນາະແມ່ຕູ້ເນາະ. ໂດຍ. ວິທີທີ່ວ່າມັນໃຊ້ການໄດ້ເຫິງພີ່ນ້ອງເອີຍ. ແມ່ນ. ອັນນີ້ຫັ້ນໄມ້ນີ້ປະມານຈັກໂຕນ້ອງ ອັນນີ້ຫະ? ເອົາໄມ້ກໍຊິເບິດ. ໂດຍ. ເກັບມາໃສ່ເບິດແລ້ວແມ່ນບໍ່? ໂດຍ ເຮົາ ຍັງແຕ່ແປ້ນເນາະ ສ່ວນຫຼາຍມັນກໍສັ້ນແມ່ນບໍ່? ແມ່ນ ໄມ້ມັນ ໄມ້ຍັງບໍ່ໄດ້. ໂດຍ ກໍຊິຮອດຢູ່ບໍ່ ປະມານສີ່ເສັ້ນ ສາມສີ່ເສັ້ນ. ເດີ ໜຶ່ງ ສອງ ສາມ ສີ່ໂຕ. ສີ່ເສັ້ນ ໄມ້ສີ່ແປດນະບໍ່? ຫົກ ເຈັດ ແປດ ໄມ້ໜ້າ 4 ຄູນ 4 ກໍໄດ້. ໂອ້. ເພາະວ່າເຮົາບໍ່ເອົາໄມ້ສີ່ແປດກໍໄດ້ ມັນເປັນເຮືອນຄົວເຮົາ. ໂດຍ ໂດຍ. 4 ຄູນ 4. ຈັ່ງໃດກໍຝາກໃຫ້ເດີນ້ອງເດີ ແນວໃດຈົບງາມກໍເບິ່ງໃຫ້ແມ່ຕູ້ເນາະ ຕູ້ເນາະ. ໂດຍ ຄັນປູນເຫຼືອກໍໃຫ້ເທໃຫ້ເພິ່ນແດ່ແຖວນີ້ແຫຼະ. ໂດຍ ກັບຫຍັບໆໄປຫັ້ນເນາະ. ໂດຍ ພໍຊິໄດ້ເພິ່ນໄດ້ຍ່າງສະດວກສະບາຍ ຊິບໍ່ໄດ້ລົ້ມເນາະຕູ້ເນາະ. ໂດຍ. ໂອ້. ມັກແຮງໆ ບັດນີ້. ໂດຍ ເອົາ ບັດຄລິບໜ້າຈັ່ງຊິແຈ້ງຂ່າວດີມື້ຂຶ້ນເຮືອນເດີຕູ້ເດີ. ໂດຍ. ຫາແລ້ວມື້ຂຶ້ນເຮືອນນະ ຫາກບໍ່ໄດ້ຈັ່ງຊິບອກ. ຈັກມື້ເທົ່າໃດເນາະ. ດຽວຍັງເຫິງຢູ່ດອກແມ່ຕູ້ເອີຍ. ເຫິງຢູ່. ດຽວຄລິບໜ້າເຮົາຈັ່ງຊິບອກເນາະ. ໂດຍ. ເພາະວ່າອັນແມ່ລັດແມ່ເລື່ອງວ່າໃຫ້ຫາເນີນໆໄວ້ແດ່ເພິ່ນວ່າ. ໂດຍ. ທັງລູກສາວເຈົ້າຫັ້ນແຫຼະ ຢູ່ຕ່າງປະເທດພຸ້ນແຫຼະ. ໂດຍ. ຈື່ເພິ່ນຢູ່ບໍ່? ຈື່. ແມ່ລັດແມ່ເລື່ອງພີ່ນ້ອງເອີຍ. ແມ່ຮັກວັນທອງພູວົງແຫຼະ ແມ່ຮັກນຳກັນນີ້ແຫຼະ. ມື້ນີ້ເຮົາວ່າສວນດິນແລ້ວວ່າຊິໄປອັນນັ້ນ ເອົາເງິນໄປຝາກໄວ້ລະຫະ. ໂອ້ ເອົາເງິນໄປຝາກພຸ້ນ. ໂດຍ. ປາໂທ້ ມາຝາກໄວ້ນຳອ້າຍບໍ່ໄດ້ບໍ່? ປາໂທ້ ພີ່ນ້ອງເອີຍ. ບໍ່ຢາກຫານເກັບໄວ້ ຢ້ານ ແມ່ນບໍ່? ໂດຍ. ໂອ້ ວ່າແລ້ວເນາະ ເວົ້າກັນແຕ່ພຸ້ນໃນຄາວຽກຄາງານກໍຍັງບໍ່ໄດ້ໄປເລີຍ. ໂດຍ. ປາໂທ້ ເອົາເງິນໄປຝາກເພິ່ນວ່າ ພີ່ນ້ອງເອີຍ. ກໍໄດ້ເກັບໄວ້ໃຊ້ບັດຍາມບໍ່ສະດວກບໍ່ສະບາຍ. ໂດຍ. ເອົາຊັ້ນເນາະ ດຽວມາພີ້ກ່ອນ ນ້ອງວັນທອງ ໃຫ້ຜູ້ອົງເພິ່ນໄປຫຍັງຫັ້ນນະຮະ. ໂອ້ ໄມ້ອັນນີ້ເນາະ ເໝາະເຈາະຢູ່ພີ່ນ້ອງເອີຍ. ໄປກໍໄປຊ່ວງເຊົ້ານີ້ແຫຼະເນາະ ມັນຈັ່ງບໍ່ອັນ ຄົນບໍ່ຫຼາຍເນາະຫຼະເນາະ. ອີຫຍັງ? ໂອ້ ນັ່ງພຸ້ນບໍ? ໂດຍ ຢ້ານໄມ້ມັນ ໂດຍ. ອັນນີ້ກໍເພິ່ນມ້າງອັນ ເອົາແບບຫາໄມ້ອັນເນາະ ດຽວຊິຖ່າຍໃຫ້ແມ່ບິ້ງເບິ່ງກ່ອນ. ດຽວພວກລູກອັນຍັງຊິແປງໃຫ້ເດີແມ່ເອີຍ. ແຖວນີ້ແຫຼະເນາະ ໄມ້ທີ່ວ່າໄມ້ແບບເນາະ ທີ່ວ່າເພິ່ນແກະອອກ ກໍຊິຫາໃຫ້ນ້ອງວັນທອງເພິ່ນເບິ່ງແຖວນີ້ແຫຼະເນາະ. ເບິ່ງອັນໃດທີ່ໄມ້ເຮົາໃສ່ໄດ້ ເຮົາກໍຊິໃສ່ໃຫ້ແມ່ຕູ້ຄຳເນາະ ຊິເອົາໄວ້ເປັນລະບຽບ ເພາະວ່າຊ່ວງນີ້ກໍຍັງອັນນັ້ນຢູ່ພີ່ນ້ອງເອີຍ ເພາະວ່າເພິ່ນຄົ້ນເອົາໄມ້ເນາະ. ອັນນີ້ຫັ້ນໃສ່ໂລດນ້ອງເອີຍ ຄັນມັນໃສ່ໄດ້ກໍໄດ້ ເອົາໃຫ້ມັນສູງ ໃຫ້ມັນແໜ້ນໜາແດ່. ອັນນັ້ນເຮັດຂາວທັງນອກ. ໂອ້. ໂຕນີ້ກໍຊິໄດ້ໃສ່ແຕ່ໂຕດຽວ ເພາະວ່າເຮົາບໍ່ຫານໃສ່ຫຼາຍ ຢ້ານມັນອັນ ໂດຍ ໂດຍ ໂດຍ. ວ້າວ ນ້ອງພູວົງໄປໃສເດ້ເນາະ ໄປເອົາກະເປົາເງິນບໍ? ໂດຍ ຖືວ່າຊ່ວງນີ້ກະວຽກບາງໆແລ້ວເນາະຫຼະເນາະ. ໂດຍ. ວຽກກະບໍ່ຄ່ອຍມີແລ້ວພີ່ນ້ອງເອີຍ ມັນຊິເບິດແລ້ວ ເພາະວ່າບາງເທື່ອນີ້ເຈົ້າມາຕອນທ່ຽງນີ້ ເຮົາກໍຊິມ້າງຕູບແມ່ນບໍ່? ໂດຍ. ໂດຍ ມ້າງຕູບແລ້ວໃຫ້ເຄຍພື້ນທີ່ໃຫ້ມັນເປັນລະບຽບເນາະ. ໂດຍ. ເຄຍພື້ນທີ່ໃຫ້ເປັນລະບຽບສາກ່ອນພີ່ນ້ອງເອີຍ. ແລ້ວກໍນ້ອງຫາວິທີຈັ່ງໃດກໍໄດ້ທີ່ວ່າເຮົາຈະມຸງແທ່ງ ໂດຍ ແຕ່ເອົາໄປທີ່ເປັນຂັ້ນຕອນໄປກ່ອນນ້ອງເອີຍ. ໂດຍ. ໂດຍ. ຖ້າວ່າຊິເອົາສັງກະສີຂຶ້ນໄປມຸງເລີຍເນາະ ມັນກໍຊິບໍ່ໄດ້ ເພາະວ່າເຮົາບໍ່ໄດ້ຈົ່ງອັນເຫຼັກໄວ້ແຕ່ທີແລກແມ່ນບໍ່? ໂດຍ. ເຮົາຊິອັນນີ້ກໍໄດ້ຢູ່ ເຮົາຊື້ນັອດລະເບີດເອົາ ນັອດລະເບີດໃຫຍ່. ໂຕໃຫຍ່ນະ ເຮົາກໍຊີ້ລົງ ແລ້ວກໍ ໂອ້ ເອົາແຜ່ນໂຕນມາຫັນນອດລົງໃສ່ ແລ້ວກໍຈອດໂຄງເຫຼັກຂຶ້ນ. ແມ່ນບໍ່? ໂດຍ ແບບຫັ້ນຊິແໜ້ນ. ມັນຊິບໍ່ເບິດຫຼາຍເຕີບບໍ່ນ້ອງ ໂຄງເຫຼັກນີ້? ເບິດບໍ່ຫຼາຍ ເພາະວ່າເຮົາເອົາສ່ຳກາບິດແທ່ງໄປໜ້ອຍໜຶ່ງກໍໄດ້ ແລ້ວເຮົາກໍເທີບເອົາ. ໂອ້ ເຮົາເຮັດແບບບໍ່ເຮັດຫຼັງໃຫຍ່ ແລ້ວເຮົາເອົາສັງກະສີຢູ່ນີ້ໃສ່. ໂດຍ ເຫຼັກຄືເກົ່າແຫຼະ ຍັງທັນມີໄຟ. ແມ່ນ ຕ້ອງຖ້າໄຟກ່ອນ. ໂດຍ ຖ້າໄຟມາກ່ອນກໍໄດ້ ເພາະວ່າເຫຼັກມັນກໍເບິດບໍ່ຫຼາຍ ເຮົາຊິເອົາສ່ຳປະມານເຫຼັກກ່ອງ 2 ຄູນ 2 ກໍໄດ້ ເທິງໆ ແລ້ວໂຕທາງລຸ່ມເຮົາເອົາເຫຼັກກ່ອງ 2 ຄູນ 4. ມັນບໍ່ແພງດອກເຫຼັກກໍໄດ້ ເພາະວ່າອ້າຍຊື້ໂຕໃຫຍ່ກໍຍັງມີແຕ່ແສນປາຍໜຶ່ງຫັ້ນນະ. ຄັນມາຊູຊີລະຫວ່າງໄມ້ກັບເຫຼັກນີ້ກະ ເຫຼັກຊິດີກວ່າ ຄັນວ່າເຮັດເຮືອນ ພີ່ນ້ອງເອີຍ. ເພາະວ່າເຮືອນແມ່ຕູ້ຄຳນີ້ ຫຼັງນີ້ນະເບິດ 17 18 ລ້ານພຸ້ນໃດ໋. ໂດຍ ອ້າຍຊື້ຂອງອ້າຍນະ ໃນເຮືອນນັ້ນທີ່ວ່າໄລ່ມານະ ມີແຕ່ 10 ລ້ານໜຶ່ງ. ຖືກກວ່າໂຕນີ້ອີກ. ຖືກ. ໂດຍ ເພາະວ່າໄມ້ຫັ້ນມັນຊິແພງ. ແມ່ນ ຫຼາຍປີໄປແລ້ວມັນກະ ຄັນມີການຮົ່ວຊຶມແລ້ວມັນຊິເຮັດໃຫ້ໄມ້ຜຸ. ໂດຍ ໂອ້ ທາງນ້ອງພູວົງເນາະ ຍິ້ມແປ້ນໆມາແທ້ພຸ້ນ. ປາໂທ້ ກະເປົາແບຣນເນມຜູ້ໃດຫັ້ນເນາະ. ໂດຍ ທາງກະເປົາແມ່ໝີ ພີ່ນ້ອງເອີຍ ແມ່ຮັກສະວິດເຊີແລນຝາກມາໃຫ້. ປາເຮີ້ຍ ຄືກະເປົາໃຫຍ່ແທ້ນີ້. ເອົາ ກໍຫວັງວ່າ FC ຫຼາຍທ່ານເນາະ ພີ່ນ້ອງ ກະຊິດີໃຈ. ຄືໃຫຍ່ແທ້ກະເປົານີ້. ມັນປຸ້ງ ເຮົາໃສ່ເຄື່ອງ ມັນປຸ້ງ. ໂດຍ ໂອ້ ເງິນກ້ອນນີ້ບໍ່ລະ ຊິໄປຝາກມື້ນີ້ຫະ? ໂດຍ ໂອ້ ລວມທັງໝົດນີ້ເທົ່າໃດນີ້ຫະ? ມີ 7 ລ້ານ. 7 ລ້ານ. ໂດຍ ໂອ້ ເປັນເງິນກ້ອນແລກທີ່ເກັບ ເກັບຫາມາ. ໂດຍ ອັນນີ້ຫັ້ນ ແຕ່ຊ່ວງງານແຕ່ງບໍ່ ເງິນອັນນີ້ຫະ? ຕ່າງຫາກ. ເງິນຕ່າງຫາກ. ໂດຍ ເງິນໂຕເຮືອນ. ໂອ້ ໂຕເບີກເບິ່ງໜຶ່ງ. ຖືວ່າໄດ້ 5 ລ້ານນີ້ຍັງບໍ່ໄດ້ຊື້ຫຍັງ. ໂດຍ ແລະເງິນ 2 ລ້ານໃຫ້ແມ່ນເງິນເກັບຜ່ານມາ. ໂດຍ ໂອ້ ພູວົງ ດີບໍ່? ໂດຍ ດີ ດີຈົນເວົ້າບໍ່ອອກວ່າພູວົງ. ໂອ້ ຖືວ່າເງິນກ້ອນນີ້ພີ່ນ້ອງເອີຍ 7 ລ້ານເນາະ ມັນກະຫານີ້ເພື່ອຊິໄດ້ເນາະ. ແມ່ນ. ອ້າຍຖາມນີ້ນ້ອງ ເຮັດເຮືອນແມ່ບິ້ງນີ້ໄດ້ 5 ລ້ານນີ້ ບໍ່ໄດ້ຊື້ກິນຫຍັງບໍ່? ກະຍັງບໍ່ທັນໄດ້ຊື້ ມີຕັ້ງແຕ່ໂຕເບີກຜ່ານໆມາ. ອັນນີ້ 5 ລ້ານກະຍັງ 5 ລ້ານຄືເກົ່າ. ໂດຍ ບັດນີ້ຫັ້ນ ມື້ນີ້ຫັ້ນຊິໄປຝາກເງິນ. ໂດຍ ໂອ້ ກະດີແລ້ວນ້ອງເອີຍ ທີ່ວ່າພວກນ້ອງເຮັດຫຍັງກະບອກອ້າຍ ຜູ້ທີ່ເຮົາແບບເຄີຍຜ່ານອີ່ຫຍັງປະສົບການມາກ່ອນເນາະ ກະ ໂດຍ ດີເດ້ ແລະກະຫວັງວ່າ FC ຫຼາຍທ່ານພີ່ນ້ອງເອີຍ ກະຊິດີໃຈນຳນ້ອງວັນ ແລະກະນ້ອງພູວົງເນາະ. ບັດນີ້ຫັ້ນມີແລ້ວບໍ່ສຳມະໂນຄົວ? ໂດຍ ເອົາມາ ເອົາມາພ້ອມມື້ງານ. ໂອ້ ງານແຕ່ງເກົ່າ. ໂດຍ ດີແລ້ວນ້ອງເອີຍ ໄປຝາກໄວ້ ມັນປະນຳເຮົາ ພະຍາຍາມມັນເຫ່ຍ ມັນຊື້ອີ່ຫຍັງກໍຢາກຊື້. ໂດຍ ໂອ້ ຂອງເຈົ້າເອງບໍ່ນີ້ຫະ? ໂດຍ ໂອ້ ຍັງໃໝ່ຢູ່ເນາະ. ໂດຍ ຄວາມເຮັດຫວ່າງປີ 2023. 2023. ໂດຍ ບໍ່ເຫິງຊັ້ນເນາະ. ໂດຍ 2-3 ປີ 2 ປີ. ໂດຍ ເພາະວ່າເພິ່ນໄດ້ອັນນັ້ນ ໃຫ້ກູ້ຄືນສຳມະໂນ ໄດ້ເຮັດໃໝ່ເບິດ ກໍໄດ້ ເຮົາກໍໄດ້ເຮັດ. ເພິ່ນຫາກໍເຮັດໃໝ່ເນາະ. ໂດຍ ເງິນໂຕເຮົາເຮັດວຽກມາໄດ້ກໍຊິເອົາເກັບໄວ້ເຄິ່ງໜຶ່ງ ແລ້ວກໍຊິປະໄວ້ຄອຍຊື້ກິນນຳອີກເຄິ່ງໜຶ່ງ. ໂດຍ ໂດຍ ແລ້ວກໍ ວ່າຈັ່ງໃດກໍລະ ເພາະວ່າເກັບປະໄວ້ຊ່ວງໃຊ້ ຊ່ວງຍາມຈຳເປັນ ຍາມຂັດສົນ ເຮົາກໍພໍໄດ້ເອົາອອກມາໃຊ້. ໂອ້ ເນາະ ຖືວ່າຄວາມຄິດດີພີ່ນ້ອງເອີຍ ນ້ອງກໍໄດ້ແບ່ງໄວ້ ອັນນີ້ຫາຊິແບ່ງໄວ້ນຳບໍ່ນີ້ ໂຕ 7 ລ້ານນີ້ວ່າຈັ່ງໃດ? ໂດຍ ວ່າຊິແບ່ງໄວ້ນຳ. ໂອ້ ເອົາແບ່ງໄວ້ນ້ອງເອີຍ ແບ່ງໄວ້ຊື້ກິນແດ່ ແບ່ງຝາກ ແບ່ງເກັບນຳ. ໂດຍ ເພາະວ່າຢູ່ທະນາຄານຫັ້ນ ຖ້າວ່າເຮົາມີຫຼາຍສ່ຳໃດກໍ ເຮົາກໍສາມາດກິນດອກເບ້ຍ ສົມມຸດຫັ້ນນະ ຄັນເຮົາມີຫຼາຍ ເຮົາກໍໄປຝາກໄວ້ ແລ້ວມັນກໍປອດໄພ. ໂດຍ ປອດໄພສຸດກໍຄືຢູ່ທະນາຄານ. ໂດຍ ໂດຍ ຖືວ່າເປັນຄວາມຄິດທີ່ວ່າດີ ແລະກະເກັ່ງເດີພູວົງເດີ. ອ້າຍຊື່ນຊົມຄວາມຄິດນ້ອງທີ່ວ່າກຳລັງສ້າງຄອບຄົວໃໝ່ ແລະມີຄວາມຄິດທີ່ວ່າຢາກເກັບເງິນ ໂຮມເງິນເພື່ອອະນາຄົດ. ໂດຍ ໂດຍ ເພາະອະນາຄົດທາງໜ້າກໍບໍ່ຮູ້ວ່າຊິເປັນຈັ່ງໃດມາຈັ່ງໃດແດ່ ກໍ ໂດຍ ບໍ່ຮູ້ວ່າຊິ ແມ່ນ້ອງເອີຍ ເຮົາກໍບໍ່ສ່ອງບໍ່ເຫັນເນາະ ພູວົງ ຄືລາວວ່າແຫຼະ ພີ່ນ້ອງ ກໍໃຜຊິຮູ້ເນາະ. ແດດ ໂດຍ ຂະໜາດແຕ່ກີ້ໃຜຊິຄິດວ່າພູວົງຊິໄດ້ເປັນອັນ ອັນພັນລະຍາບ່າວວັນທອງເນາະ. ຮັກແລກພົບອີ່ຫຼີພີ່ນ້ອງເອີຍ ມາເຮັດເຮືອນແມ່ຕູ້ຄຳພັດໄດ້ເມຍເນາະ ວັນທອງເນາະ. ໂດຍ ໂອ້ ດີແຫຼະນ້ອງເອີຍ ຫຼືວ່າຊິແບ່ງຊື້ອຸປະກອນນຳບໍ່ລະອັນນີ້ຮະ? ແມ່ນ. ໂອ້ ຕອນນີ້ຫັ້ນ ອຸປະກອນທີ່ວ່ານ້ອງຊິຊື້ຫັ້ນມີຫຍັງແດ່ຫັ້ນລະ? ກໍມີຫຼາຍຢ່າງຢູ່. ຫຼາຍຢ່າງ. ໂດຍ ມີຕູ້ຈອດ. ໂດຍ. ມີພາວເວີ ແລ້ວກໍມີສະຫວ່ານ ແລ້ວກໍມີເລື່ອຍໄລເຕີນຳ. ໂອ້ ອັນນີ້ຫະຄືຊື້ເທື່ອລະໜ້ອຍ. ໂດຍ. ຊື້ ສົມມຸດວ່າໄດ້ເງິນມາຊື້ໂຕນີ້ກ່ອນ ບັດໄດ້ບັດໜ້າກະຊື້ໂຕນີ້ ໂຕນີ້. ໂດຍ. ເພາະວ່າມັນເປັນອຸປະກອນເນາະ. ໂດຍ. ທຳມາຫາກິນ. ໂດຍ ພີ່ນ້ອງທີ່ວ່າອອກຄລິບແບບຊີ້ເນາະ ບໍ່ແມ່ນວ່ານ້ອງວັນທອງນີ້ຂໍນຳ FC ເດີພີ່ນ້ອງເດີເນາະ. ໂດຍ. ຄືຄວາມຝັນນ້ອງທີ່ວ່າຫາເງິນແລ້ວຢາກເກັບເງິນໂຮມເງິນນີ້ຊື້ ຄວາມໝາຍເນາະຫຼະເນາະ. ແມ່ນ. ໂດຍ. ອະນາຄົດພີ່ນ້ອງເອີຍ ຄືນ້ອງວ່າແຫຼະ ຍັງສ່ອງບໍ່ເຫັນ ບໍ່ມີຫຍັງທີ່ຈະແນ່ນອນນ້ອງເອີຍ. ໂດຍ. ບາງເທື່ອເນາະ ຄືເພິ່ນວ່າແຫຼະ ຄົນທີ່ວ່າທຸກຍາກລຳບາກ ມື້ໃດມື້ໜຶ່ງເພິ່ນລວຍກໍມີ. ໂດຍ. ຄົນທີ່ວ່າເພິ່ນລວຍ ມື້ໃດມື້ໜຶ່ງເພິ່ນບໍ່ມີ ແທບຈະບໍ່ມີຫຍັງກໍມີ. ໂດຍ. ໂດຍ ສະນັ້ນເຮົາກໍຕ້ອງມີຄວາມຫວັງເນາະ. ໂດຍ. ເພາະວ່າເຮົາຕ້ອງເຮັດໄດ້ ອ້າຍຄິດວ່າພວກນ້ອງນີ້ຊິເຮັດໄດ້. ໂດຍ. ມື້ນີ້ຫຼັງຈາກມີອຸປະກອນເປັນຂອງຕົວເອງແລ້ວນີ້ ສົມມຸດວ່າແລ້ວເຮືອນແມ່ຕູ້ຄຳນີ້ ຄັນມີຄົນຈ້າງຫຍັງກໍເຮັດບໍ່ລະ? ໂດຍ. ມີຄົນຈ້າງຫຍັງກໍເຮັດ ແບບງານເລັກໆນ້ອຍໆກໍໄປເຮັດ ແບບ ໂດຍ ເປັນງານຕໍ່ເຕີມ ກໍພໍໄດ້ເກັບເທື່ອລະໜ້ອຍ. ໂດຍ. ໂດຍ. ເກັບເທື່ອລະເລັກເທື່ອລະໜ້ອຍເນາະ ປຽບສະເໝືອນມົດພີ່ນ້ອງເອີຍ. ໂດຍ. ປຽບສະເໝືອນປວກເນາະ ນ້ອຍໆກໍຍັງສ້າງຮັງສ້າງເຮືອນໄດ້ຫັ້ນນະ. ແຕ່ບໍ່ໄດ້ມື້ນີ້ກໍມື້ໜ້າ ຄ່ອຍເຮັດຮິໂຮມໄປ. ໂດຍ. ຄືອ້າຍແຫຼະ ໄດ້ແຕ່ລະເດືອນມາກໍຊື້ໂຕນີ້ໄວ້ ໂຕນີ້ໄວ້ ກໍເຮັດໄປ. ໂດຍ. ນ້ອງເອີຍ ຄືນ້ອງວັນທອງລາວກໍມີແນວຄິດທີ່ຈະສາບເຮືອນແດ່ ອີ່ຫຍັງຫຼາຍຢ່າງເນາະ. ໂດຍ. ກໍຄ່ອຍເຮັດໄປນ້ອງເອີຍ. ໂດຍ. ແລະກໍຂອບບຸນຂອບຄຸນເນາະ ແມ່ໆ FC ທີ່ວ່າໃຫ້ກຳລັງໃຈວັນທອງຕະຫຼອດ. ໂດຍ. ກໍຝາກຂອບບຸນຂອບຄຸນແມ່ FC ທາງຝັ່ງໄທ ແລະກໍຕ່າງປະເທດຫຼາຍໆທ່ານທີ່ເພິ່ນເຄີຍເປັນກຳລັງໃຈ ແລະກໍເຄີຍສະໜັບສະໜູນລູກມາຕະຫຼອດ ກໍຂໍໃຫ້ເພິ່ນສຸຂະພາບແຂງແຮງເດີ. ແລກໆກໍຄືແມ່ລັດ ແມ່ເດືອງ ແລະກໍແມ່ວິງ ພໍ່ເພັດ ທີ່ເພິ່ນເຄີຍຊ່ອຍລູກມາຕັ້ງແຕ່ລູກມາເຮັດເຮືອນຂອງແມ່ຕູ້ຄຳໃໝ່ໆ ຈົນຮອດຊຸມື້ນີ້ ເພິ່ນກໍຍັງຄອຍຊ່ວຍເຫຼືອລູກ ກໍຂໍໃຫ້ເພິ່ນສຸຂະພາບເຂັ້ມແຂງແຂງແຮງເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນສົມດັ່ງປາດຖະໜາເດີ ສາ ໂດຍ ເອົາ ສາທຸ ພີ່ນ້ອງເອີຍ. ວ່ານ້ອງພູວົງເດ້ສາ ແນວຄິດອ້າຍວັນແບບຊີ້ຫັ້ນ ນ້ອງພູມໃຈບໍ່ລະ? ໂດຍ ດີໃຈ. ດີໃຈ. ແມ່ນ. ດີໃຈສອງຄຳ ເວົ້າບໍ່ອອກບໍ່ພູວົງ? ແທບຈະບໍ່ໄດ້ໄປໃສເລີຍບໍ່ ຕັ້ງແຕ່ເປັນຜົວເປັນເມຍກັນນີ້? ແມ່ນ. ໂອ້ ຫຼາຍທ່ານກໍວ່າພູວົງນີ້ຄືປ່ອຍປະລະໄລໂຕເອງແທ້ ວ່າມີ ຂ້າມີສາມີນີ້ເນາະ ຈັກຊິແຕ່ງຈັ່ງໃດເນາະຫຼະເນາະ. ມັນກໍທຳມະຊາດຂອງເຮົານີ້ແຫຼະພີ່ນ້ອງເອີຍ. ໄປແລ້ວບໍ່ບຸນບັນທາດນະ? ຍັງ. ຍັງ. ໂດຍ ມີແຕ່ໄປຊື້ແນວກິນແລ້ວກໍອອກເມືອ. ໂອ້. ຍັງບໍ່ທັນໄດ້ເຂົ້າໄປຫຼິ້ນ. ຄືວ່າແລ້ວເຮັດວຽກເມື່ອຍເນາະຫຼະເນາະ. ໂດຍ. ມັນກະໄປບຸນຫັ້ນ ຄືຮູ້ແຫຼະພີ່ນ້ອງເອີຍ ເງິນ 7 ລ້ານນີ້ ຄັນຊິໄປບຸນເນາະ ຄັນເຮົາຊື້ນີ້ມັນກໍເບິດ ຄັນວ່າເຮົາຈົ່ງໄວ້ມັນກໍຍັງ. ໂດຍ. ຫັ້ນແຫຼະ ຄືເສື້ອນີ້ກໍໄລ່ໂລດ ໂຕລະແສນປາຍ 200,000 300,000 ເນາະ. ແມ່ນ. ມັນກະເອົາໄວ້ໄປມື້ສຸດທ້າຍ ຊື້ເຄື່ອງເລເນາະ. ສາມໂຕ 10,000 ເດ້ເພິ່ນວ່າ. ແມ່ຕູ້ ສະລິບສາມໂຕ 10,000 ບໍ່ ຫວຽດເພິ່ນໂຄສະນາ. ໂດຍ ສາມໂຕ 10 ເນາະ ໄປຊື້ເອົາອັນກາງເກງເນາະ ສາມໂຕ 10,000 ມື້ສຸດທ້າຍວັນທີ 5 ພຸ້ນພີ່ນ້ອງເອີຍ. ມື້ນີ້ເພິ່ນແຫ່ຜາສາດເຜິ້ງເນາະ ງານທາດອິງຮັງ. ໂດຍ. ອ້າຍກະພຸ້ນແຫຼະ ມື້ສຸດທ້າຍພຸ້ນແຫຼະ ຈັ່ງຊິໄດ້ໄປເລາະນຳໝູ່ ພໍໝູ່ບໍ່ຕົວະເນາະ ພູວົງ. ໂດຍ. ດີແລ້ວນ້ອງເອີຍ ແນວຄິດສ້າງສາ. ບັດນີ້ຫັ້ນ ຍັງຊື້ຢູ່ບໍ່ເຂົ້າ? ເຂົ້າແຕ່ລະເດືອນນີ້ກໍຍັງຊື້ຢູ່ບໍ່? ໂດຍ. ອໍ. ຊື້ມາປະໄວ້ ພໍໄດ້ ບາດເວລາເຂົ້າເບິດ ເຮົາກໍຊື້ມາປະໄວ້ໃນແຕ່ລະເດືອນ ເພາະເຮົາຊື້ປະໄວ້ໃຫ້ແມ່ ແລ້ວກະໃຫ້ນ້ອງໆເພິ່ນໄດ້ກິນນຳກັນ. ໂດຍ. ເງິນເຮົາໄດ້ມາເລັກໆນ້ອຍໆ ກໍຊື້ແນວກິນເຂົ້າເມືອ. ໂດຍ. ເຮົາບໍ່ມີເຮົາກໍບໍ່ໄດ້ຊື້. ແມ່ນນ້ອງເອີຍ ກໍຄືຮູ້ແຫຼະເນາະ ທັງນີ້ທັງນັ້ນ. ໂດຍ. ຄືແມ່ພູວົງລາວກະຍັງເຮັດໄດ້ເນາະ ຍັງຫັນ ຍັງແຮງ ຍັງໜຸ່ມ ຄັນຊິເວົ້າກະໄດ້ ອາຍຸ 40 ປາຍກະເຮັດທານ ທັງລູກທັງມີກະຄັນໄດ້ກະເອົາໃຫ້ ສ່ຳທີ່ວ່າເຮົາເອົາໃຫ້ໄດ້ນ້ອງເອີຍ. ຄືນ້ອງລິນແຫຼະ ຫຼັກໆກະໄດ້ເນາະ ກະ ອັນຊິວ່າຈັ່ງໃດ ຕອນນີ້ຫັ້ນຢູ່ນຳນ້ອງທົງບໍ່ຕອນນີ້ຫະ? ໂດຍ. 14 15 ເລີຍ ຊ່ອຍວຽກໄດ້ເດ້ເນາະ ຊ່ອຍແມ່ນີ້ພີ່ນ້ອງເອີຍ ຊ່ອຍເຮັດຊ່ອຍແມ່ທັງ ເພິ່ນເອີ້ນຈັ່ງໃດເກາະອັນນີ້ຫະ? ເພິ່ນເອີ້ນວັນທອງຈັ່ງໃດເກາະ? ພີ່ອ້າຍບໍ? ພີ່ອ້າຍເນາະ ພີ່ອ້າຍກັບເອື້ອຍມາເຮັດວຽກ ກະຕ້ອງເມືອແລ້ວຕ້ອງໃຫ້ກຸ້ມຢູ່ເຮືອນຢູ່ຊານເນາະ ກຸ້ມໜຶ້ງເຂົ້າໜຶ້ງນ້ຳ ເຮັດຢູ່ເຮັດກິນຖ້າ. ທັງນີ້ກະຖາມວ່າມານີ້ເມື່ອຍບໍ່? ມັນກະເມື່ອຍໄດ໋ພີ່ນ້ອງເອີຍເນາະ ມາເຮັດຕອນເຊົ້າມາ ຕອນແລງເມືອເນາະ. ແມ່ນ. ກະດີທີ່ວ່ານ້ອງກະ ທາງນັ້ນກະຍາມໄດ້ກະຊື້ເຂົ້າໄປ ກະຄືຮູ້ແຫຼະພີ່ນ້ອງ ຍາມບໍ່ທ່ວງບໍ່ທັນກະຊິວ່າກະຍາມແລບໍ່ມີ ບໍ່ທ່ວງບໍ່ທັນ ກະໃຫ້ທາງນ້ອງທົງຊື້ກະໄດ້ເນາະ. ໂດຍ. ຖ້າເຮົາບໍ່ມີນ້ອງເອີຍ ກະເພິ່ນກະຄິດເຫັນຫັ້ນແຫຼະວ່າເຮົາບໍ່ມີກະບໍ່ຊື້ ເດືອນທີ່ວ່າເຮົາບໍ່ມີເຮົາກະຮິໂຮມ. ໂດຍ. ເພາະວ່າຈັ່ງໃດເຮົາກະຢູ່ນຳກັນຢູ່ແລ້ວເດ້ ກະທັງນັ້ນທັງນີ້ແຫຼະ ຄັນວ່າຊິນ້ອງຜູ້ດຽວມັນກະເປັນໄປບໍ່ໄດ້. ແມ່ນ. ໂດຍ ເລື່ອງການຄອບຄົວພີ່ນ້ອງເອີຍ ບັດນີ້ຄືແລ້ວເຮືອນແມ່ຕູ້ຄຳນີ້ ນ້ອງເພິ່ນກະຍັງບໍ່ຮູ້ວ່າຊິໄດ້ເຮັດວຽກອີ່ຫຍັງຕໍ່ເນາະ. ໂດຍ. ເບິ່ງເຮືອນທາງແມ່ນີ້ ເພິ່ນກະວ່າເພິ່ນຊິໂຈະບໍ່ ຫຼືວ່າແນວໃດ ກະຊິຖ້າຄຳຕອບຈາກແມ່ເນາະ ເພາະວ່າເບິ່ງໄປພີ່ນ້ອງເອີຍ ເບິ່ງໄປນຳກັນ ກະຄືໃຜເຮັດຫຍັງກະເຮັດບໍ່ລະ. ໂດຍ. ຄືອ້າຍມີວຽກກັບເອື້ອຍແດງມີວຽກ ນ້ອງກະໄປຊ່ອຍ. ໂດຍ. ນ້ອງໄປຊ່ອຍຊື່ ນ້ອງບໍ່ນີ້ນຳ. ໂດຍ. ວ່າກະຄິດເຫັນທີ່ຜ່ານໆມາ ອ້າຍກັບເອື້ອຍເຄີຍໄປຊ່ອຍນ້ອງ ຕັ້ງແຕ່ນ້ອງງານແຕ່ງນ້ອງຈົນຮອດຊຸມື້ນີ້ ອ້າຍກະຍັງຄອຍຊ່ອຍ. ໂດຍ. ຍາມນ້ອງບໍ່ມີວຽກ ອ້າຍມີວຽກ ນ້ອງກະໄປຊ່ອຍອ້າຍ. ກະເວົ້າຢູ່ວ່າ ເຫັນອັນເຮັດວຽກເຮັດງານ ນ້ອງວັນທອງເພິ່ນແລ້ວວຽກແຕ່ເຮືອນແມ່ຕູ້ຄຳນີ້ກະແລ່ນໄປໂລດໄດ໋ພີ່ນ້ອງເອີຍ. ບໍ່ຮູ້ວ່າເພິ່ນເມື່ອຍຫຼືບໍ່ເນາະ ແຕ່ກະເພິ່ນໄປຊ່ອຍເນາະ ກະຄືເຮືອນເອື້ອຍແຫຼມພຸ້ນ. ແມ່ໆ FC ຫຼາຍທ່ານກະດີໃຈນ້ອງເອີຍ ທີ່ວ່າເຮົາ ຈັ່ງໃດ ຜູ້ໃຫຍ່ເພິ່ນຊ່ອຍມາແລ້ວ ຄືຜູ້ເພິ່ນຊ່ອຍ ເພິ່ນເຫັນເພິ່ນກະດີໃຈທີ່ວ່າເຮົານະ ມີຄວາມຄິດທີ່ວ່າຢາກຊ່ອຍເຫຼືອກັນ ເພື່ອນມະນຸດຄືກັນເນາະ ບໍ່ຈຳເປັນຕ້ອງຫາໃຫ້ເພິ່ນມາບອກວ່າໄປຊ່ອຍຂ້ອຍແດ່ເດີ ແລະ ອັນ ໂດຍ ຂ້ອຍຈັ່ງໄປຫັ້ນນະ. ໂດຍ. ມັນເປັນສິ່ງທີ່ວ່າສວຍງາມໄດ໋ແບບຊີ້ຫະ ອ້າຍກະຍັງມັກແບບນິໄສຫັ້ນນະ. ໂດຍ. ເຖິງວ່າເຮົາຊິບໍ່ມີຫຍັງຊ່ອຍໝູ່ ກະເອົາເຫື່ອແຮງຊ່ອຍເນາະ. ໂດຍ. ບໍ່ແມ່ນວ່າຊິຖ້າໃຫ້ໝູ່ມາບອກໄປຊ່ອຍແດ່ເດີ ແລ້ວຈັ່ງຊິແລ່ນໄປນ້ອງເອີຍ. ໂດຍ. ຖືວ່ານ້ອງເຮັດແບບຊີ້ກະເປັນສິ່ງທີ່ວ່າຈົບງາມ. ໂດຍ. ເປັນສິ່ງທີ່ວ່າຫາຍາກແຫຼະນ້ອງເອີຍ ມີນ້ຳໃຈເອື້ອເຟື້ອເນາະ. ເພາະວ່າເຮົາຈັ່ງໃດເຮົາກະບໍ່ໄດ້ປະບໍ່ໄດ້ຖິ້ມກັນ. ແມ່ນ. ຖ້າວ່າແບບມີວຽກມີງານຫຍັງກະບໍ່ໄປຫາໝູ່ ແລ້ວບາດນີ້ທີ່ໂຕເອງເດ້ ບາດນີ້ບໍ່ມີໃຜໄປຫາເດ້ບາດນີ້. ໂດຍ ເນາະ. ແມ່ນ. ຫັ້ນແຫຼະ ຄືດອງພວກນ້ອງເຫັນບໍ່ ເຈົ້າມາຊ່ອຍຫັ້ນຊ່ອຍນີ້ ບໍ່ອຶດແຕ່ຄົນໄປຊ່ອຍເຫັນບໍ່ ວຽກງານເອື້ອຍແຫຼມ ຕູ້ຈ່ອຍ ໃຜກະແລ້ວແຕ່ ກະຍັງໄປຊ່ອຍ. ໂດຍ. ກະເພິ່ນຄິດເຫັນຫັ້ນແຫຼະ ທີ່ວ່າເຮົາຊ່ອຍໝູ່ນ້ອງເອີຍ. ໂດຍ. ເພາະວ່າບໍ່ຫາແຕ່ວ່າເພິ່ນມາບອກດອກພີ່ນ້ອງເອີຍ ສຳລັບຊຸມເຮົາເນາະ ກະໄປຊ່ອຍກັນ. ຄືເຮືອນເຈົ້າ ສົມມຸດເນາະ ເຮືອນເຈົ້ານີ້ມີວຽກມີງານອີ່ຫຍັງ ອ້າຍກະໄປຊ່ອຍນ້ອງເອີຍ. ໂດຍ. ຈັ່ງໃດເຮົາກະເບິ່ງແຍງກັນເນາະ. ໂດຍ. ເອົາຊະເນາະ ໃຫ້ນ້ອງເພິ່ນໄປກ່ອນພີ່ນ້ອງເອີຍ. ໂອ້ ພີ່ ດຽວຂໍອະນຸຍາດຖ່າຍໃຫ້ເບິ່ງເດີ ໃຫ້ FC ເພິ່ນດີໃຈພີ່ນ້ອງເອີຍ. ບັດນີ້ຫັ້ນບັນຊີນ້ອງວັນທອງເນາະ. ໂດຍ. ໂອ້ ດີແລ້ວນ້ອງເອີຍ ຜູ້ວົງກະໄດ້ຢູທູບ ກະເຂົ້າບັນຊີເພິ່ນ ແມ່ນຫຍັງກະຊື້ນຳກັນ. ຂໍແຕ່ວ່າເຮົາເວົ້າເຂົ້າໃຈກັນນ້ອງເອີຍ ຜົວກັບເມຍຫັ້ນ. ໂດຍ ເນາະ ມັນບໍ່ຍາກດອກເລື່ອງເງິນເລື່ອງຄຳຫະ ບໍ່ໄດ້ຊຸກບໍ່ໄດ້ເຊື່ອງກັນ ຢູ່ນຳບັນຊີໃຜກະໄດ້ເນາະ. ໂດຍ. ເອົາ ເດີນທາງປອດໄພນ້ອງເອີຍ. ໂດຍ. ຊິໄດ້ໃຫ້ໄປນຳຢູ່ບໍ່ ຫຼືວ່າແນວໃດ? ຄັນວ່າອ້າຍສະດວກກະຢາກໃຫ້ອ້າຍໄປນຳຢູ່. ໄປນຳເນາະ. ໂດຍ. ໂດຍ ໂດຍ. ເອົາ ຈັກໜ້ອຍອ້າຍຖ່າຍຄລິບອັນຈົບກ່ອນເນາະ ເອົາໄວ້ດີໆເດີ. ໂດຍ. ປາໂທ້ ອ່ະ ເກັບໄວ້ ຖົງແມ່ອັນ ແມ່ມີກັບປ້າຢູ່ສະວິດເຊີແລນ. ໂອ້ ໂດຍ ຖົງແມ່ ໂດຍ ຜູ້ແມ່ເພິ່ນມາຫຼິ້ນເຮືອນອ້າຍພາມີມື້ນັ້ນ. ໂດຍ. ໂດຍ. ອ່ະ ໂດຍ ເອົາ ໃຫ້ນ້ອງເພິ່ນອັນນັ້ນກ່ອນພີ່ນ້ອງເອີຍ ດຽວອ້າຍຈົບຄລິບແລ້ວອັນຈັ່ງໄປເນາະ. ໂດຍ. ໂດຍ ເອົາ ສະບາຍດີເດີວັນທອງເດີ. ໂດຍ ໄປພີ່ນ້ອງເອີຍເນາະ. ປາໂທ້ ມື້ນີ້ກໍດີໃຈນຳນ້ອງໆເພິ່ນທັງສອງຄົນ ພີ່ນ້ອງເອີຍ. ຮີດນີ້ເດີ 10 ຫັ້ນເດີ ມັນເຫ່ຍໄດ໋ເນາະ. ດີໃຈທັງນ້ອງວັນ ແລະກໍນ້ອງພູວົງ ພີ່ນ້ອງເອີຍ. ເພິ່ນ ມື້ນີ້ FC ຫຼາຍທ່ານກໍຄືຊິສະແດງຄວາມດີໃຈນຳບຶ້ມໆຢູ່ ພີ່ນ້ອງເອີຍ. ເພາະວ່ານ້ອງເພິ່ນຊິໄດ້ໄປຝາກເງິນແລ້ວເນາະ ໄປຝາກໃສ່ຊື່ນ້ອງວັນທອງຫັ້ນແຫຼະ ພີ່ນ້ອງເອີຍ. ກະຄຳວ່າຜົວເມຍເນາະ ກະຈັ່ງໃດກະເງິນຄຳ ພີ່ນ້ອງເອີຍ ກະຢູ່ນຳກັນຄືເກົ່າເນາະ. ເພາະວ່າບັນຊີພູວົງກະໄດ້ຮັບເງິນຈາກຢູທູບ ພີ່ນ້ອງເອີຍ. ບັດນີ້ຂອງວັນທອງເນາະ ເພິ່ນກະໄປຝາກໄວ້ ພີ່ນ້ອງເອີຍ. ກະຫານຳກັນແຫຼະ ຄຳວ່າຜົວເມຍເນາະ. ກະດີໃຈນຳນ້ອງເພິ່ນທັງສອງ ພີ່ນ້ອງເອີຍ ທີ່ວ່າມີແນວຄິດຢາກເກັບຢາກໂຮມເນາະ ຢາກທ້ອນຊື້ເຄື່ອງຂອງອຸປະກອນການສ້າງແດ່ ແລ້ວກະຮິໂຮມໄວ້ແດ່ ແຕ່ລະເດືອນກະເກັບອອມ ພີ່ນ້ອງເອີຍ. ຈັ່ງໃດກໍຂອບບຸນຂອບຄຸນແມ່ໆ FC ເນາະ ທີ່ວ່າເບິ່ງຄລິບ ແລະກໍເປັນກຳລັງໃຈໃຫ້ນ້ອງພູວົງ ພີ່ນ້ອງເອີຍ ທີ່ມີແນວຄິດ. ຄ່າເພິ່ນມີຄອບຄົວເນາະ ກໍຮູ້ຈັກຫຼາຍຢ່າງແລ້ວ ພີ່ນ້ອງເອີຍ ວ່າອັນໃດຄວນ ອັນໃດບໍ່ຄວນ ກະຕ່າງຈາກແຕ່ກ່ອນຫຼາຍ ພີ່ນ້ອງເອີຍ. ນ້ອງພູວົງກໍໄດ້ເນາະ ກໍຂອບບຸນຂອບຄຸນທາງຜູ້ໃຫຍ່ໃຈດີໃຈບຸນເນາະ ທຸກທ່ານທີ່ວ່າໃຫ້ກຳລັງໃຈ ແລະກໍໃຫ້ຄວາມຮັກແພງເນາະມາຕະຫຼອດ ພີ່ນ້ອງເອີຍ. ໂດຍ ໄປຊະ ສຳລັບຄລິບນີ້ ພີ່ນ້ອງເອີຍ ຊິໄດ້ພຸ້ນແຫຼະເນາະ ພາເພິ່ນໄປກ່ອນເນາະ. ພົບພໍ້ກັນຄລິບໜ້າເດີ ພີ່ນ້ອງເອີຍ. ສຳລັບຄລິບນີ້ ກ່າວຄຳວ່າສະບາຍດີ ພີ່ນ້ອງ.